ຂໍຮຽນທ່ານປະທານສະພາແຫ່ງຊາດ, ປະທານກອງປະຊຸມທີ່ນັບຖືຢ່າງສູງ, ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທຸກໆທ່ານທີ່ນັບຖືຮັກແພງ. ຂ້າພະເຈົ້າຕາງໜ້າກະຊວງໂຍທາທິການ ແລະ ຂົນສົ່ງ, ກ່ອນອື່ນຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ຄວາມເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ກັບວຽກງານ ຍທຂ ຂອງພວກຂ້າພະເຈົ້າ ແລະ ຂ້າພະເຈົ້າຂໍອະນຸຍາດປະກອບຄຳເຫັນຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບການບັນຫາທີ່ພົ້ນເດັ່ນທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງຂະແໜງໂຍທາທິການຂົນສົ່ງຂອງພວກຂ້າພະເຈົ້າ ກໍມີຢູ່ ຄວາມຈິງມີສີ່ຄຳຖາມຄືດັ່ງນີ້. ໜຶ່ງ, ການຈັດຕັ້ງປະຕິບັດມະຕິສະພາແຫ່ງຊາດກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ ມະຕິ 165/ສປຊ ລົງວັນທີ 26 ມິຖຸນາ ປີ 2025 ລັດຖະບານກໍຄືກະຊວງໂຍທາທິການຂົນສົ່ງໄດ້ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄືແນວໃດ, ລວມທັງມາດຕະການໃນການຄວບຄຸມນ້ຳໜັກລົດຂົນສົ່ງທີ່ເປັນຕົ້ນເຫດຂອງເສັ້ນທາງເປ່ເພ. ເຊິ່ງເນື້ອໃນຕົ້ນຕໍຂອງມະຕິດັ່ງກ່າວກໍມີສີ່ເນື້ອໃນໃຫຍ່ ທີ່ວ່າມີຢູ່ສີ່ເນື້ອໃນຕົ້ນຕໍຢູ່ໃນມະຕິ 165 ອັນໜຶ່ງກໍແມ່ນນະໂຍບາຍພາສີອາກອນຫຼຸດຜ່ອນ ພາສີອາກອນຂາເຂົ້າ ວັດສະດຸກໍ່ສ້າງ ພາຫະນະກົນຈັກ ຊັບພະຍາກອນທຳມະຊາດ ແລະ ອາກອນມູນຄ່າເພີ່ມ 50%. ສອງ, ມອບໃຫ້ກະຊວງ ຍທຂ ຮັບຮອງບັນດາໂຄງການສ້ອມແປງ ແລະ ຍົກລະດັບເສັ້ນທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ໂດຍສະເພາະຕອນທາງທີ່ເປ່ເພໜັກໜ່ວງຢູ່ບັນດາແຂວງທີ່ມີການຂົນສົ່ງສິນຄ້າ ແລະ ຂົນສົ່ງໂດຍສານຈຳນວນຫຼາຍ. ສາມ, ລະດົມພາກສ່ວນເສດຖະກິດອື່ນ ໂດຍສະເພາະພາກສ່ວນເອກະຊົນເຂົ້າມາຊ່ວຍໃນການກໍ່ສ້າງ, ສ້ອມແປງ, ຟື້ນຟູທາງຫຼວງແຫ່ງຊາດ ແລະ ຮ່ວມກັບລັດເກັບຄ່າຜ່ານທາງດ້ວຍລະບົບທັນສະໄໝ, ນຳລົດບັນທຸກສິນຄ້າ ແລະ ໂດຍສານນ້ຳໜັກ 12 ໂຕນຂຶ້ນໄປ ເພື່ອໃຫ້ລັດມີທຶນຮອນສະສົມທຶນເຂົ້າໃນການສ້ອມແປງຕອນທາງດັ່ງກ່າວ. ແລະ ສີ່, ປັບປຸງກົນໄກການຈັດຕັ້ງປະຕິບັດກອງທຶນທາງ. ການສ້ອມແປງທາງນີ້ແມ່ນໃຫ້ເລີ່ມຈັດຕັ້ງປະຕິບັດນັບແຕ່ເດືອນຕຸລາຂອງທຸກໆປີເປັນຕົ້ນໄປ ແລະ ຕັດຂັ້ນຕອນການປະເມີນກ່ອນບັນຈຸເຂົ້າແຜນອອກ ເພາະເປັນວຽກສ້ອມແປງປົກກະຕິປະຈຳປີ, ບໍ່ແມ່ນການກໍ່ສ້າງສ້ອມແປງທາງໃໝ່. ພາຍຫຼັງໄດ້ມີມະຕິຂອງສະພາແຫ່ງຊາດຄືດັ່ງກ່າວ, ໃນທ່າມກາງສະພາບເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນມີການເປ່ເພຢ່າງໜັກໜ່ວງ ຄືດັ່ງບັນດາທ່ານໄດ້ຮູ້ໄດ້ເຫັນນຳກັນ. ສະເພາະປີນີ້ເນາະ, ລັດຖະບານກໍຄືໄດ້ຄົ້ນຄວ້າ, ໄດ້ຊີ້ນຳໃຫ້ກະຊວງ ຍທຂ ໄດ້ຈັດຕັ້ງປະຕິບັດມີຄວາມຄືບໜ້າດັ່ງນີ້. ໜຶ່ງ, ໄດ້ມີມະຕິຂອງລັດຖະບານວ່າດ້ວຍການແບ່ງງານ, ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການສ້ອມແປງກໍ່ສ້າງເສັ້ນທາງໄລຍະໃໝ່ ມະຕິເລກທີ 10 ລົງວັນທີ 1 ກັນຍາ ປີ 2025. ສອງ, ກະຊວງ ຍທຂ ໄດ້ອອກແຈ້ງການໃຫ້ບັນດາທ່ານເລຂາພັກແຂວງ, ເຈົ້າແຂວງໃນຂອບເຂດທົ່ວປະເທດ ສະບັບເລກທີ 243770/ຍທຂ ລົງວັນທີ 10 ເດືອນ 10 ປີ 2025 ວ່າດ້ວຍການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ໃນຮູບແບບປະສົມປະສານ OBPRC ແລະ PRC ກໍຄືການສ້ອມແປງ, ຟື້ນຟູ ແລະ ເກັບຄ່າຜ່ານທາງຕາມເປົ້າໝາຍ ເພື່ອສ້ອມແປງຟື້ນຟູເສັ້ນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ໃຫ້ສາມາດກັບມານຳໃຊ້ເປັນປົກກະຕິ ແລະ ສາມາດບັນທຸກນ້ຳໜັກໄດ້ 11 ໂຕນຕໍ່ເພົາ. ເຊິ່ງກະຊວງ ຍທຂ ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງເປັນເຈົ້າການໃນການຄັດຈ້ອນເສັ້ນທາງຫຼວງແຫ່ງຊາດສາຍຫຼັກຈຳນວນໜຶ່ງທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງ, ປັບປຸງ, ຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ພ້ອມທັງມອບໃຫ້ແຂວງຄົ້ນຄວ້າ, ຄັດເລືອກບໍລິສັດທີ່ມີທ່າແຮງ, ມີມາດຕະຖານເງື່ອນໄຂຄົບຖ້ວນຕາມລະບຽບການ, ສາມາດປະຕິບັດໄດ້ຢ່າງວ່ອງໄວ ແລະ ເຊັນບົດບັນທຶກຄວາມເຂົ້າໃຈ ເພື່ອກວດສຶກສາຄວາມເປັນໄປໄດ້, ອອກແບບຕາມຂໍ້ກຳນົດຂອບເຂດໜ້າວຽກ TOR ເພື່ອໃຫ້ທັນຈັດຕັ້ງປະຕິບັດໃນປີ 2026 ແລະ ຜ່ານມາກໍມີແຂວງຈຳນວນໜຶ່ງໄດ້ເຊັນ MOU ໄປແລ້ວ, ກໍມີທັງແຂວງວຽງຈັນ, ແຂວງຄຳມ່ວນ, ແຂວງບໍລິຄຳໄຊ, ແຂວງສະຫວັນນະເຂດ, ແຂວງອຸດົມໄຊ, ແຂວງຊຽງຂວາງ, ແຂວງຫົວພັນ, ແຂວງຫຼວງນ້ຳທາ, ຢູ່ບາງຕອນທາງ ເສັ້ນທາງສາຍຫຼັກ ເປັນຕົ້ນທາງ 13 ເໜືອ, ທາງ 13 ໃຕ້, ທາງ 22 ພູເກົ້າຫຼັກ, ທາງກາສີເມືອງນານ, ທາງ R3, ທາງ D1, 1C, 7, ທາງເລກ 7, ເລກ 6, ເລກ 8, ທາງເລກທີ 21 ປາກຊັນ ທ່າສີ, ທາງ 1D ຊາຍແດນແຂວງໄຊສົມບູນ. ຂໍ້ສາມ ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OBPRC ຫຼືວ່າ PRTC ແມ່ນໄດ້ສຳເລັດການເຊັນສັນຍາກໍ່ສ້າງແລ້ວໃນວັນທີ 20 ຕຸລາ ປີ 2005 ແລະ ປັດຈຸບັນລັດວິສາຫະກິດກໍ່ສ້າງທາງເລກ 8 ໄດ້ມີທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນແມ່ນຄາດກະຈະໃຫ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 1 ເດືອນມັງກອນ ປີ 2026 ເປັນຕົ້ນໄປ. ຊຶ່ງກະຊວງ ຍທຂ ໄດ້ເຫັນດີກຳນົດເອົາຈຸດເກັບເງິນຄ່າຜ່ານ ພ້ອມທັງຮັບຮອງແບບແຕ້ມຈຸດເກັບເງິນ, ຄົ້ນຄວ້າອັດຕາການເກັບຄ່າຜ່ານທາງປະເພດລົດບັນທຸກສິນຄ້າໂດຍສານທີ່ມີນ້ຳໜັກ 12 ໂຕນຂຶ້ນໄປ. ປັດຈຸບັນກຳລັງສະເໜີຂັ້ນເທິງອະນຸມັດ ແລະ ຈະເອົາທາງເລກ 9 ເປັນຕົວແບບໃຫ້ແກ່ເສັ້ນທາງອື່ນ. ສຳລັບລະບົບການເກັບເງິນຈະໄດ້ໃຊ້ລະບົບທັນສະໄໝ, ຊິງຊັ່ງທັນສະໄໝ, ຊຶ່ງກະຊວງ ຍທຂ ຈະໄດ້ສົມທົບລະອຽດນຳກະຊວງການເງິນໃນຂັ້ນຕໍ່ໄປ. ສີ່ ໂດຍໄດ້ຈັດຕັ້ງປະຕິບັດມະຕິກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2025 ສະບັບເລກທີ 08/ລບ ລົງວັນທີ 25 ກໍລະກົດ 2025 ກະຊວງ ຍທຂ ໄດ້ຄົ້ນຄວ້າຟື້ນຟູກອງສ້ອມແປງທາງຄືນໃໝ່ໃນຂອບເຂດທົ່ວປະເທດ, ຊຶ່ງໄດ້ສຳເລັດການອອກຂໍ້ຕົກລົງວ່າດ້ວຍການຈັດຕັ້ງການເຄື່ອນໄຫວຂອງໜ່ວຍງານສ້ອມແປງເສັ້ນທາງຫຼວງ, ຊຶ່ງຂຶ້ນກັບຂະແໜງຂົວທາງ ພະແນກ ຍທຂ. ເຊິ່ງນິຕິກຳດັ່ງກ່າວຈະເປັນນິຕິກຳພື້ນຖານ ແລະ ເປັນບ່ອນອີງໃຫ້ແກ່ການສ້າງໜ່ວຍງານສ້ອມແປງຢູ່ນະຄອນຫຼວງ ແລະ ບັນດາແຂວງໃນຂອບເຂດທົ່ວປະເທດ, ຊຶ່ງງົບປະມານກອງທຶນທາງປີ 2026 ຂ້າພະເຈົ້າກໍແຈ້ງໄປແລ້ວ, ຖືວ່າແຕ່ລະແຂວງມີເງິນກອງສ້ອມແປງນີ້ ແຂວງລະຕື້ 5 ເນາະ, ສະເລ່ຍໄປກ່ອນເນາະ ຕື້ 5. ຫ້າ ສຳລັບມາດຕະການຄວບຄຸມນ້ຳໜັກ, ກະຊວງ ຍທຂ ໄດ້ອອກແຈ້ງການຂອງກະຊວງ ສະບັບເລກທີ 915/ຍທຂ ລົງວັນທີ 11 ພະຈິກ ຫວ່າງແລ້ວນີ້ ໄດ້ໃຫ້ຈັດເກັບຄ່າຜ່ານທາງສຳລັບລົດບັນທຸກສິນຄ້າ, ໂດຍສະເພາະການຂົນສົ່ງແຮ່ ເພື່ອມາສ້ອມແປງ, ຟື້ນຟູ ແລະ ບູລະນະຮັກສາທາງຫຼວງ ຕາມເນື້ອໃນແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 665/ຫສນຍ ລົງວັນທີ 24 ເມສາ ປີ 2025 ໂດຍມອບໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ ແລະ ໄດ້ຄົ້ນຄວ້າເປັນຫຼັກການເບື້ອງຕົ້ນໃຫ້ເກັບ 1.5 ໂດລາສະຫະລັດຕໍ່ໂຕນ ຕໍ່ແຮ່ທາດ ຕໍ່ຖ້ຽວ ໄລຍະ 10 ກິໂລແມັດຂຶ້ນໄປ. ກໍລະນີຫາກຂົນສົ່ງຜ່ານເສັ້ນທາງຕ່ຳກວ່າ 10 ກິໂລແມັດ ແມ່ນໃຫ້ເກັບຫຼຸດອັດຕາທີ່ສອງຝ່າຍເອກະພາບກັນ. ສຳລັບງົບປະມານທີ່ເກັບໄດ້ແມ່ນມອບເປັນກອງທຶນທາງ ເພື່ອມາສ້ອມແປງຟື້ນຟູທາງຫຼວງເນາະ. ອັນນັ້ນຂໍ້ 5. ຂໍ້ 6 ກະຊວງ ຍທຂ ໄດ້ກະກຽມອອກແຈ້ງການວ່າດ້ວຍການແບ່ງຄວາມຮັບຜິດຊອບ ເວົ້າເລື່ອງການຈັດຕັ້ງປະຕິບັດວຽກງານສາມສ້າງ. ພວກເຮົາກໍມີກອງປະຊຸມແລ້ວ ໄດ້ເວົ້າກັນຈະແຈ້ງແລ້ວ, ກຳລັງຮຽບຮຽງລະອຽດຕື່ມ ເພື່ອວ່າມອບໃຫ້ທ້ອງຖິ່ນນັ້ນແຫຼະເປັນເຈົ້າການຫຼາຍຂຶ້ນ. ຜ່ານມາກໍມອບຫຼາຍສົມຄວນແລ້ວ, ແຕ່ວ່າຈະມອບຕື່ມອີກ ເພາະວ່າທ້ອງຖິ່ນຫຼາຍ ທ້ອງຖິ່ນກໍມີທ່າແຮງ ມີເງື່ອນໄຂໃນການກໍ່ສ້າງສ້ອມແປງທາງ, ຊຶ່ງໃນນັ້ນກໍມີເຈັດໜ້າວຽກ ຄື ວຽກຂົວທາງ, ວຽກທາງນ້ຳ, ວຽກນ້ຳປະປາ, ວຽກເຄຫະ, ວຽກຜັງເມືອງ, ວຽກການບິນພົນລະເຮືອນ, ວຽກຂົນສົ່ງ ແລະ ວຽກລົດໄຟ. ໃນນັ້ນ ເວົ້າສະເພາະວຽກຂົວທາງນີ້ແມ່ນໄດ້ລະບຸຈະແຈ້ງແລ້ວ, ວຽກບູລະນະຮັກສາ ແລະ ສ້ອມແປງທາງ, ສອງ ການຄຸ້ມຄອງເຂດຂອງທາງ, ການຄຸ້ມຄອງງົບປະມານກອງທຶນທາງ ແລະ ສີ່ ວຽກງານຄຸ້ມຄອງນ້ຳໜັກລົດບັນທຸກຕ່າງໆ ກໍແມ່ນໃຫ້ທ້ອງຖິ່ນເປັນເຈົ້າການໃນການຄຸ້ມຄອງ. ເຈັດ ນອກນັ້ນ ໂດຍອີງຕາມມະຕິຂອງລັດຖະບານເລກທີ 10 ລົງວັນທີ 1 ກັນຍາ 2025 ແລະ ແຈ້ງການຂອງກະຊວງການເງິນເລກທີ 2988/ກງ ລົງວັນທີ 12 ກັນຍາ ປີ 2025 ກະຊວງການເງິນ ກະຊວງ ຍທຂ ໄດ້ສຳເລັດການແຈ້ງງົບປະມານກອງທຶນທາງປະຈຳປີ 2026 ກໍຄືວ່າເພິ່ນໃຫ້ເລີ່ມຈັດຕັ້ງປະຕິບັດນັບແຕ່ເດືອນຕຸລາເປັນຕົ້ນໄປ. ຂ້າພະເຈົ້າກໍແຈ້ງໄປແລ້ວ ກໍຈັດສັນແບ່ງປັນໄປແລ້ວ ກອງທຶນທາງໃຫ້ແຕ່ລະແຂວງ ແຕ່ລະແຂວງ ທີ່ວ່າ ສສ ກໍຂໍໃຫ້ສືບຕໍ່ຕິດຕາມເບິ່ງ ໄດ້ມອບໃຫ້ທ່ານເລຂາພັກແຂວງ ບັນດາເຈົ້າແຂວງໃນທົ່ວປະເທດຮັບຊາບແລ້ວ. ກອງທຶນທາງງວດທຳອິດນີ້ 1000 ຕື້ ໄດ້ເບີກໄປແລ້ວເນາະ. ໃນນັ້ນມີກອງສ້ອມແປງ 1.5 ຕື້ເນາະ ໄດ້ມອບໃຫ້ບັນດາແຂວງ. ອັນນັ້ນອັນທີໜຶ່ງ ຄຳຖາມທີໜຶ່ງ. ຄຳຖາມທີສອງ ປັດຈຸບັນເຫັນວ່າສົນທິສັນຍາກອບອາຊຽນ, ສັນຍາຂົນສົ່ງລະຫວ່າງສອງຝ່າຍ ລາວ-ຫວຽດນາມ, ລາວ-ໄທ, ຈີນ, ກຳປູເຈຍ ແລະ ມຽນມາ ແລະ ນິຕິກຳທີ່ກ່ຽວຂ້ອງກັບວຽກງານຂົນສົ່ງ ນຳໃຊ້ເປັນເວລາຫຼາຍປີແລ້ວ ຍັງບໍ່ມີການເຈລະຈາ ແລະ ປັບປຸງໃຫ້ແທດເໝາະກັບສະພາບການຂອງຂະແໜງການຂະຫຍາຍຕົວຂອງເສດຖະກິດໃນໄລຍະໃໝ່, ຊຶ່ງເຮັດໃຫ້ຜູ້ປະກອບການຂົນສົ່ງພາຍໃນ ກໍຄືປະເທດຊາດເສຍປຽບ, ບໍ່ສາມາດປັບເປັນຄູ່ຮ່ວມສັນຍາ ແລະ ແຂ່ງຂັນກັບຕ່າງປະເທດໄດ້. ຕໍ່ບັນຫາດັ່ງກ່າວ, ກະຊວງໄດ້ມີແຜນການຈັດຕັ້ງປະຕິບັດຄືແນວນີ້ເນາະ. ຂ້າພະເຈົ້າຂໍເວົ້າບັນຫາທິດທາງຕໍ່ໄປ, ເພາະວ່າຜ່ານມາກໍເຫັນນຳກັນແລ້ວ, ພວກເຮົາກໍມີຫຼາຍບັນຫາ ອັນທີ່ເປັນຂໍ້ຄົງຄ້າງ, ກົນໄກຂອດປະສານງານ ລົດລາງພາຫະນະກໍແມ່ນບັນຫາໃຫຍ່ທີ່ພວກເຮົາເຈີຢູ່. ນອກຈາກລົດນ້ອຍ, ລົດໂອໂຕ້ແລ້ວ, ເປັນລົດເກັງ, ລົດຫຍັງ, ກໍລົດຂົນສົ່ງກໍລັກລອບເຂົ້າມາ ກໍຈຳນວນຫຼວງຫຼາຍ. ເຂົ້າມາກໍບໍ່ອອກຄືນ, ປ່ຽນສັນຊາດ ປ່ຽນຫຍັງຕ່າງໆ. ສະນັ້ນ ທິດທາງຕໍ່ໄປນີ້ ພວກເຮົາ ໜຶ່ງ ຈະໄດ້ສົມທົບກັບພາກສ່ວນກ່ຽວຂ້ອງ ກວດກາຄືນອົງປະກອບຕ່າງໆ ພາຍໃນດ່ານໃຫ້ເປັນໄປຕາມມາດຕະຖານ ຕາມທີ່ໄດ້ກຳນົດໄວ້ໃນດຳລັດວ່າດ້ວຍດ່ານເຂົ້າອອກລາວ ສະບັບເລກທີ 643/ລບ ລົງວັນທີ 25 ພະຈິກ ປີ 2024. ສືບຕໍ່ປັບປຸງກົນໄກການປະສານງານກັບພາກສ່ວນກ່ຽວຂ້ອງຢ່າງເປັນປົກກະຕິ ໂດຍສະເພາະແມ່ນສະຖິຕິຈຳນວນຕົວເລກລົດເຂົ້າອອກດ່ານ ເພື່ອຕິດຕາມລົດເຂົ້າອອກແຕ່ລະເດືອນ ແລະ ໄລ່ລຽງຈຳນວນລົດຕິດຄ້າງ ລົດຕົກຄ້າງບໍ່ອອກຄືນ ເພື່ອກວດກາແກ້ໄຂ ແລະ ບັນທຶກຂໍ້ມູນ ນຳໄປເຈລະຈາກັບຄູ່ສັນຍາຂອງສອງຝ່າຍໃນການປັບປຸງສັນຍາຜ່ານກົນໄກກອງປະຊຸມປະຈຳປີຮ່ວມກັນ. ສາມ, ກະຊວງ ຍທຂ ໄດ້ສຳເລັດ ແລະ ກະກຽມອອກຄຳແນະນຳໃຫ້ແກ່ພະແນກ ຍທຂ ໃນຂອບເຂດທົ່ວປະເທດ ເພື່ອເພີ່ມທະວີການກວດກາຄຸ້ມຄອງການຂົນສົ່ງທາງບົກຢ່າງເຂັ້ມງວດ ເພື່ອແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຕໍ່ວຽກງານຂົນສົ່ງ. ບັນຫາທີສີ່ ອັນສຳຄັນທີ່ສຸດ ພວກເຮົາຈະໄດ້ເລັ່ງປັບປຸງນິຕິກຳ ໂດຍສະເພາະອາດຈະມີກ່ຽວຂ້ອງກັບກົດໝາຍວ່າດ້ວຍການຂົນສົ່ງນີ້ ເຫັນວ່າພວກເຮົາກຳນົດຜູ້ຂັບຂີ່ນີ້ ຜ່ານມາເຮົາກຳນົດ 25 ປີຂຶ້ນໄປ ຈຶ່ງສາມາດເສັງໃບຂັບຂີ່ຊ່ອງ E ໄດ້. ດຽວນີ້ເຮົາຊິໄດ້ປັບໃຫ້ຫຼຸດລົງ ຄືປະເທດເພື່ອນບ້ານເພິ່ນມີແຕ່ຢ່າງໜ້ອຍມີ 18 ປີ 20 ປີ ກໍສາມາດເສັງໃບຂັບຂີ່ໄດ້. ສະນັ້ນແມ່ນຈຸດໜຶ່ງທີ່ເປັນຂອດອຸດຕັນໃຫ້ນັກຂັບຂີ່ພວກເຮົານີ້ ຄັນຊິວ່າບໍ່ມີຄວາມສາມາດພຽງພໍ ເພາະວ່າຜ່ານມາກໍມີຜູ້ອາວຸໂສແດ່. ສະນັ້ນຕໍ່ໄປຕ້ອງ 18 ປີຂຶ້ນໄປ 20 ປີ ກໍສາມາດເສັງເອົາຊ່ອງ E ໄດ້ ສາມາດຈົນເປັນໂຊເຟີຂ້າມຜ່ານໄປປະເທດຕ່າງໆໄດ້ເນາະ. ອັນນັ້ນສຳລັບບັນຫາ. ບາດນີ້ອັນທີສອງ ອັນທີສາມ ຄຳຖາມທີສາມນີ້ ກະຊວງ ຍທຂ ມີແຜນຊຸກຍູ້ ແລະ ດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນພັດທະນາທ່າບົກຫົກແຫ່ງທີ່ຍັງເຫຼືອ ຕາມທີ່ລັດຖະບານໄດ້ກຳນົດໄວ້ໃນຍຸດທະສາດການຂົນສົ່ງແຫ່ງຊາດນັ້ນ ສາມາດຈັດຕັ້ງປະຕິບັດສຳເລັດ ແລະ ເປັນຮູບແບບປະທຳຄືແນວໃດ ແລະ ລັດຖະບານຈະມີມາດຕະການແນວໃດເພື່ອດຶງດູດການລົງທຶນຕ່າງປະເທດມາລົງທຶນໃນການກໍ່ສ້າງພື້ນຖານໂຄງລ່າງໃນຮູບແບບ BOT ແລະ ນຳໃຊ້ທ່າແຮງການເຊື່ອມໂຍງເຊື່ອມຈອດຂອງປະເທດເຮົາໃນດ້ານໂລຈິສຕິກ ທີ່ມີສິ່ງທ້າທາຍຄືແນວໃດ? ຂ້າພະເຈົ້າຂໍຕອບເນາະ. ພື້ນຖານແມ່ນມີກົດໝາຍ ແລະ ນິຕິກຳກ່ຽວຂ້ອງຈຳນວນໜຶ່ງ ໄດ້ລະບຸ ແລະ ເອື້ອອຳນວຍໃຫ້ແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດແລ້ວ. ໂດຍອີງຕາມແຜນ 5 ປີ 2026-2030 ຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນແຜນງານທີ 14 ໃນຈຳນວນ 15 ແຜນງານ, ໂດຍຈະເພີ່ມທະວີບົດບາດຂອງຂະແໜງການ ຍທຂ ໃນການດຶງດູດການລົງທຶນຂອງຕ່າງປະເທດ, ເອກະຊົນຕ່າງປະເທດ ໃຫ້ມາລົງທຶນນັບມື້ນັບຫຼາຍຂຶ້ນ, ໂດຍຈະໄດ້ສຸມໃສ່ສ້າງຄຳແນະນຳທີ່ເປັນສິ່ງເອື້ອອຳນວຍໃຫ້ລະອຽດຈະແຈ້ງ, ໃຫ້ເຂົ້າໃຈງ່າຍ, ເປັນການດຶງດູດໃຫ້ຜູ້ລົງທຶນນີ້ເຂົ້າໃຈ, ສາມາດເຂົ້າມາລົງທຶນໃຫ້ໄດ້ຢ່າງວ່ອງໄວ. ສອງ ຈະໄດ້ປັບປຸງການອະນຸຍາດດຳເນີນທຸລະກິດຂອງຂະແໜງການ ຍທຂ ເປັນຕົ້ນ ສູ້ຊົນໃຫ້ສຳເລັດການປັບປຸງ ແລະ ດຳເນີນການເຜີຍແຜ່ດຳລັດວ່າດ້ວຍການອອກໃບອະນຸຍາດການດຳເນີນທຸລະກິດ. ສຳລັບຂະແໜງ ຍທຂ ທີ່ສ້າງເວັບໄຊ ມາສເຕີແພນ ສຳລັບການອອກໃບອະນຸຍາດ ແບບຟອມໃນການອອກໃບອະນຸຍາດ ເພື່ອການຕິດຕາມຂໍ້ມູນ. ສະເພາະທ່າບົກ ແມ່ນພວກເຮົາໄດ້ມີດຳລັດວ່າດ້ວຍທ່າບົກ 298 ລວມທັງລົງວັນທີ 5 ມິຖຸນາ 2024 ເຊິ່ງດຳລັດດັ່ງກ່າວໄດ້ລະບຸຮູບແບບເງື່ອນໄຂໃນການລົງທຶນສະເພາະທ່າບົກແລ້ວ. ສຳລັບທ່າບົກທີ່ລັດຖະບານກຳນົດຍຸດທະສາດການຂົນສົ່ງ ແລະ ໂລຈິສຕິກ ສະບັບທີ່ລັດຖະບານຮັບຮອງໃນປີ 2015-2025 ເຊິ່ງປັດຈຸບັນກໍຖືວ່າມີທ່າບົກທັງໝົດເກົ້າແຫ່ງໃນຂອບເຂດທົ່ວປະເທດເນາະ ກຳນົດໄວ້ມີຢູ່ເກົ້າແຫ່ງ ມີນາເຕີຍ, ຫຼວງນ້ຳທາ, ສອງ ຫ້ວຍຊາຍ, ບໍ່ແກ້ວ, ສາມ ອຸດົມໄຊ, ສີ່ ຫຼວງພະບາງ, ຫ້າ ທ່ານາແລ້ງ, ນະຄອນຫຼວງ, ຫົກ ຫຼັກ 20 ບໍລິຄຳໄຊ, ເຈັດ ທ່າແຂກ, ຄຳມ່ວນ, ແປດ ສະຫວັນນະເຂດ ແລະ ເກົ້າ ວັງເຕົ່າ, ຈຳປາສັກ. ສ່ວນໃນເກົ້າແຫ່ງນີ້ ພວກເຮົາເຮັດສຳເລັດແລ້ວ, ສ້າງສຳເລັດແລ້ວສາມແຫ່ງ, ກຳລັງກໍ່ສ້າງຢູ່ໜຶ່ງແຫ່ງ ຄືທ່າບົກທ່ານາແລ້ງເນາະ ອັນນີ້ນະຄອນຫຼວງ, ທ່າບົກສະຫວັນນະເຂດ, ທ່າບົກວັງເຕົ່າ ແລະ ກຳລັງສ້າງຢູ່ແມ່ນທ່າແຂກໄດ້ 65 ເປີເຊັນ. ສ່ວນຍັງຫ້າແຫ່ງນີ້ແມ່ນລັດຖະບານກຳລັງສືບຕໍ່ນະ ກະຊວງກ່ຽວຂ້ອງກໍຄືພວກຂ້າພະເຈົ້າໄດ້ມີທິດດັ່ງນີ້ ໄດ້ສ້າງປັບປຸງນິຕິກຳເນຍ ເພື່ອເອື້ອອຳນວຍໃຫ້ແກ່ຜູ້ລົງທຶນ ເພາະວ່າພວກເຮົາຢາກໃຫ້ນັກລົງທຶນຕ່າງປະເທດນຳມາຊ່ວຍ. ສອງ ຊຸກຍູ້ໃຫ້ລັດວິສາຫະກິດລົດໄຟແຫ່ງຊາດມີສ່ວນຮ່ວມໃນທຸກທ່າບົກ, ໂດຍສະເພາະບັນດາທ່າບົກທີ່ນອນໃນຕາມແລວທາງລົດໄຟລາວ-ຈີນ ເພື່ອປັບປຸງກຳລັງການຂົນສົ່ງພາຍໃນໃຫ້ເຂັ້ມແຂງຂຶ້ນເທື່ອລະກ້າວ. ສາມ ໄດ້ນຳໃຊ້ທຶນລັດຖະບານ ແລະ ສາກົນເພື່ອສຶກສາຄວາມເປັນໄປໄດ້, ສຶກສາ FS ແລ້ວຈຶ່ງຄົ້ນຄວ້າພິຈາລະນາຜູ້ພັດທະນາບໍລິການທີ່ມີເງື່ອນໄຂ ແລະ ຜົນປະໂຫຍດທີ່ດີທີ່ສຸດໃຫ້ລັດຖະບານ ກໍຄື ຄືທ່າບົກ, ອຸດົມໄຊ ແລະ ຫຼວງພະບາງນີ້ ຊຶ່ງພວກເຮົາໄດ້ທຶນຊ່ວຍເຫຼືອຫຼາຍຈາກປະເທດອົດສະຕາລີ ຊຶ່ງປັດຈຸບັນໄດ້ສຶກສາສຳເລັດແລ້ວ ກຳລັງໂຄສະນາໃຫ້ຜູ້ທີ່ສົນໃຈມາລົງທຶນພັດທະນາ. ສີ່ຮູບແບບການລົງທຶນແມ່ນສາມຮູບແບບ ຄືລັດ ໜຶ່ງ ສອງ ເອກະຊົນ ແລ້ວກະການມີສ່ວນຮ່ວມລະຫວ່າງເອກະຊົນກັບລັດ ແລ້ວກະລັດຈະຕ້ອງຖືຫຸ້ນ 51 ເອກະຊົນ 49. ຫ້າ ໃຫ້ທ່າບົກເຮັດບົດບາດບໍລິການເຕົ້າໂຮມແຈກຢາຍເຂົ້າອອກປະເທດ ໂດຍຈຳກັດບໍ່ໃຫ້ລົດຕ່າງປະເທດໄປສົ່ງສິນຄ້າຮອດປາຍທາງ ເພາະເປັນການຍາດວຽກຂອງຜູ້ປະກອບການຂົນສົ່ງພາຍໃນ ໂດຍພິຈາລະນາເປັນກໍລະນີສິນຄ້າບໍ່ສາມາດເຄື່ອນຖ່າຍ, ສິນຄ້າອັນຕະລາຍ, ແຕກຫັກ ຫຼື ເນົ່າເປື່ອຍງ່າຍ. ຫົກ ສຸດທ້າຍ ເນື່ອງຈາກວ່າຍຸດທະສາດພວກເຮົານີ້ກະເບິດອາຍຸເນາະ ຄັນຊິເວົ້າແລ້ວ ພວກເຮົາຈະໄດ້ປັບປຸງໃຫ້ແທດເໝາະກັບສະພາບປັດຈຸບັນເນາະ ສັນຍາດັ່ງກ່າວ. ອັນນັ້ນຄຳຖາມທີສາມ. ທີສີ່ ສະພາບກ່ຽວກັບການຄຸ້ມຄອງການບິນຜ່ານ. ການຄຸ້ມຄອງການບິນຜ່ານ ແລະ ການບໍລິການບິນຜ່ານນ່ານຟ້າ ແລະ ບັນຊາຂຶ້ນລົງສະໜາມບິນ ເປັນວຽກທີ່ມີຄວາມສຳຄັນເປັນບຸລິມະສິດໃນຂະແໜງການບິນພົນລະເຮືອນ ຊຶ່ງໄດ້ສ້າງລາຍຮັບສູງໃຫ້ແກ່ລັດຖະບານໃນແຕ່ລະປີ. ການຈັດຕັ້ງປະຕິບັດມີຄວາມຈຳເປັນຕ້ອງໄດ້ມີນຳໃຊ້ລະບົບ ແລະ ເຄື່ອງມືທັນສະໄໝໃນການຄຸ້ມຄອງ, ຕິດຕາມ ແລະ ກວດສອບ, ຊຶ່ງມາຮອດປີນີ້ ຄາດຄະເນເກັບຄ່າບິນຜ່ານປີນີ້ຈະໄດ້ປະມານ 80 ລ້ານໂດລາ. ຄິດວ່າກໍເພີ່ມຂຶ້ນແຕ່ລະປີ, ປີກາຍກໍ 60 ກວ່າລ້ານ, ຖືວ່າກໍເພີ່ມຂຶ້ນ, ເພີ່ມຂຶ້ນ. ຖ້າວ່າເຮົາປັບປຸງຕາມແຜນນີ້ເນາະ, ຂ້າພະເຈົ້າຄິດວ່າຕໍ່ໄປກໍຊິໄດ້ເພີ່ມຂຶ້ນໄປເລື້ອຍໆເນາະ. ເພື່ອຮັບປະກັນໃຫ້ມີປະສິດທິພາບໃນການຄຸ້ມຄອງລາຍຮັບ, ກະຊວງ ຍທຂ ໄດ້ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງ ກະກຽມປະກອບຕິດຕັ້ງລະບົບຄຸ້ມຄອງແບບທັນສະໄໝ, ຄົບວົງຈອນ ແລະ ຮວບຮວມຕັ້ງແຕ່ຂະບວນການອອກ ເຖິງການອອກໃບບິນຊຳລະເງິນ. ລະບົບດັ່ງກ່າວນີ້ຈະຕ້ອງໄດ້ສາມາດເຊື່ອມໂຍງເຊື່ອມຈອດກັບບັນດາລະບົບ ແລະ ເຄື່ອງມືສຳຄັນຂອງກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ທະນາຄານແຫ່ງ ສປປ ລາວ ແລະ ພາກສ່ວນກ່ຽວຂ້ອງ. ສຳລັບສາຍການບິນທີ່ມອບໃຫ້ບໍລິສັດຕົວແທນເປັນຜູ້ຂໍປະຕິບັດຖ້ຽວບິນ, ບໍລິສັດຕົວແທນຕ້ອງມີຕົວແທນຢູ່ ສປປ ລາວ ຫຼື ຕັ້ງບໍລິສັດຢູ່ ສປປ ລາວ ພ້ອມທັງຕ້ອງມີເງິນຄ້ຳປະກັນ ເພື່ອຫຼີກລ່ຽງການສາຍການບິນບໍ່ຊຳລະເງິນຄ່າບໍລິການ ຄ່າທຳນຽມບິນຜ່ານ ຫຼື ຂຶ້ນລົງສະໜາມບິນຕ່າງໆ, ຊຶ່ງປັດຈຸບັນພວກເຮົາກຳລັງຢູ່ໃນຂັ້ນຕອນການປະມູນຈັດຊື້ຈັດຈ້າງຮ່ວມກັບກະຊວງການເງິນຢູ່, ໃກ້ຊິສຳເລັດແລ້ວ, ຊິໄດ້ມີເຄື່ອງມືເຂົ້າມາຄຸ້ມຄອງເກັບຄ່າຜ່ານນີ້ໃຫ້ນັບມື້ນັບຫຼາຍຂຶ້ນ. ອັນນັ້ນຂ້າພະເຈົ້າຢາກມີຄຳຕອບ. ເວົ້າລວມແລ້ວ ກະຊວງ ຍທຂ ນີ້ກໍປະຕິບັດຕາມຄຳຂວັນ ຫຼື ໃນ 5 ປີຕໍ່ໜ້ານີ້ ສືບຕໍ່ພັດທະນາໂຍທາທິການຂົນສົ່ງ ແຖມມີຈຸດສຸມ ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ. ນີ້ຂ້າພະເຈົ້າຂໍມີຄຳເຫັນຄຳຕອບຕໍ່ເວທີທີ່ມີຄວາມໝາຍສຳຄັນນີ້. ແຕ່ມີຫຍັງຕໍ່ຍັງບໍ່ຄົບບໍ່ຖ້ວນ ຂ້າພະເຈົ້າກໍຂໍຮັບເພື່ອນຳໄປຊີ້ແຈງເພີ່ມຕື່ມເນາະ. ຂໍຂອບໃຈ. ຂອບໃຈເນາະ. ເອົາ ເຊີນທ່ານໜຶ່ງສອງທ່ານຖາມຕື່ມ, ມີຜູ້ໃດບໍ່ຊິຖາມ? ເອົາ ເຊີນທ່ານຄຳປະສິດ. ມີແຕ່ຜູ້ເກົ່າເນາະຖາມເນາະ, ຜູ້ໃໝ່ຫຼືບໍ່ມີ. ຮຽນ ເອົາ ເຊີນເລີຍ. ທ່ານປະທານທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ. ກ່ອນອື່ນໝົດ ຂ້າພະເຈົ້າຂໍຊົມເຊີຍທ່ານລັດຖະມົນຕີ, ເຖິງແມ່ນວ່າເພິ່ນຫາກໍມາຮັບຕຳແໜ່ງໃໝ່ ແຕ່ວ່າເພິ່ນກໍພົບບັນຫາຫຼາຍອັນເນາະ, ຖືວ່າເພິ່ນກໍສູ້ຊົນສຸດຂີດ. ບົດລາຍງານທີ່ເພິ່ນເວົ້າ ມັນຖືວ່າມີຄວາມລະອຽດສູງ, ແຕ່ຂ້າພະເຈົ້າມີຄວາມເປັນຫ່ວງປະຊາຊົນ ກ່ຽວກັບບັນຫາເລື່ອງໂຄງການທີ່ຍົກທາງຫຼວງຫັ້ນເນາະ ຢູ່ພາກໃຕ້ຫັ້ນ ທີ່ເປັນໂຄງການ BOT ຫັ້ນ ທີ່ກັ້ນດ່ານ ແລະ ເອົາຄ່າຜ່ານທາງຫັ້ນເນາະ. ຂ້າພະເຈົ້າຍິນຂ່າວວ່າໂຄງການດັ່ງກ່າວຈະເກີດຂຶ້ນອີກແລ້ວ ນອກຈາກແຂວງຈຳປາສັກ ຊິມາເຮັດບົດສຶກສາທີ່ຢູ່ອັດຕະປືຫັ້ນ. ຂ້າພະເຈົ້າຄິດວ່າໂຄງການຢູ່ຈຳປາສັກມັນເປັນບົດຮຽນໜຶ່ງທີ່ເຮັດໃຫ້ເຮົາຂັດຕໍ່ກົດໝາຍວ່າດ້ວຍສາທາລະນະສົມບັດຂອງປະຊາຊົນຫັ້ນ, ເຊິ່ງທາງຫຼວງເອງນີ້ ມັນເປັນທາງຂອງປະຊາຊົນເນາະ. ຖ້າເຈົ້າຊິອັບເກຣດອີ່ຫຍັງ ອັນເຈົ້າເຮັດເປັນທາງເວັ້ນ, ອັນນີ້ກົດໝາຍຢູ່ສາກົນເຂົາກໍມີເນາະ. ເຈົ້າຕ້ອງມີທາງເລືອກໃຫ້ປະຊາຊົນເລືອກວ່າເຂົາຢາກໄປທາງດີກໍໃຫ້ເຂົາໄປ, ແຕ່ທາງທີ່ບໍ່ດີ ທີ່ທາງເກົ່າແກ່ທີ່ປູ່ຍ່າຕາຍາຍເຂົາໃຊ້ຫັ້ນ ຄວນຈົ່ງໄວ້ໃຫ້ເຂົາ. ຂ້າພະເຈົ້າວ່າບໍ່ຢາກໃຫ້ປະຫວັດສາດຊ້ຳລອຍ. ຖືວ່າໂຄງການ BOT ຖືວ່າມັນຜິດກົດໝາຍຢ່າງແທ້ຈິງ. ສະນັ້ນຢາກໃຫ້ທ່ານລັດຖະມົນຕີເບິ່ງຄືນໂຕນີ້. ຂ້າພະເຈົ້າມີຄວາມເປັນຫ່ວງຫຼາຍ. ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານປະທານ. ຂໍຮຽນທ່ານ ທ່ານປະທານ, ຄະນະປະທານ, ບັນດາຜູ້ແທນ, ທ່ານລັດຖະມົນຕີກະຊວງ ຍທຂ ທີ່ນັບຖືເປັນຢ່າງສູງ. ຂ້າພະເຈົ້າ ວຽງວິໄລ ເທືອງຈັນໄຊ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ກໍຕ້ອງຂໍສະແດງຄວາມຊົມເຊີຍທ່ານລັດຖະມົນຕີ ເຊິ່ງເປັນລັດຖະມົນຕີໃໝ່ເດ້ ແລ້ວກໍເຮັດໜ້າທີ່ທີ່ອັນສົມກຽດແທ້ໆ ຄັນຊິເວົ້າເລື່ອງການກໍ່ສ້າງ ເລື່ອງການເບິ່ງຄືນກ່ຽວກັບເລື່ອງຖະໜົນຫົນທາງຕ່າງໆທີ່ກ່ຽວຂ້ອງເນາະ. ຂ້າພະເຈົ້າມີຄຳຖາມອັນດຽວຕໍ່ທ່ານລັດຖະມົນຕີ. ດຽວນີ້ປາກົດວ່າຜູ້ແທນຫຼາຍທ່ານກໍເປັນຫ່ວງ ແລ້ວກໍຄົນສ່ວນໃຫຍ່ກໍເປັນຫ່ວງເລື່ອງລົດເມສາຍດ່ວນຢູ່ນະຄອນຫຼວງວຽງຈັນນີ້ ກໍຂໍຄຳຊີ້ແຈງຈາກທ່ານຕື່ມເນາະ ກ່ຽວກັບນະໂຍບາຍຕ່າງໆທີ່ກ່ຽວຂ້ອງນີ້. ຂໍຂອບໃຈທ່ານປະທານ. ເອົາ ຄືຊິໄດ້ແທ້ເນາະ ເພາະວ່າເວລາກໍໝົດແລ້ວເດ້ ປະຊຸມເວລາຕອນເຊົ້າ ແຕ່ວ່າກະຊົນອາດຊິໄດ້ກາຍເວລາຈັກໜ່ອຍ. ເອົາ ເຊີນທ່ານລັດຖະມົນຕີຕອບ 5 ນາທີ. ເຈົ້າ ໃຊ້ເວລາ ຂອບໃຈ 5 ນາທີເທົ່ານັ້ນ. ທ່ານປະທານ ຂອບໃຈຄຳເຫັນທີ່ມີຄວາມໝາຍສຳຄັນຫຼາຍ. ຂ້າພະເຈົ້າຂໍອະທິບາຍຊີ້ແຈງຕໍ່ທາງ ສສ ກ່ຽວກັບການ ພວກເຮົາກຳລັງເລັ່ງສຸມໃສ່ການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງເສັ້ນທາງໄລຍະໃໝ່ ແມ່ນລັກສະນະຮູບແບບ OPPRC ແມ່ນການຟື້ນຟູສ້ອມແປງແບບປະສົມປະສານ ບໍ່ແມ່ນ BOT ເນາະ ບໍ່ແມ່ນ BOT. ອັນນີ້ພວກເຮົາກໍປຶກສາກັບທະນາຄານໂລກ ກັບ ADB ວ່າຄວນເຮັດແນວໃດ. ບັນຫາຫຼັກໆແມ່ນຫຍັງ? ພວກເຮົາບໍ່ມີທຶນ ປັດຈຸບັນເຮົາບໍ່ມີເງິນໄປສ້ອມແປງຟື້ນຟູເສັ້ນທາງ. ຜ່ານມາຫຼາຍໆປີເນາະ ນັບແຕ່ປະມານນີ້ ປະມານເກືອບ 7-8 ປີແລ້ວ ເຮົາກົນໄກການສ້ອມແປງທາງເຮົາບໍ່ຕໍ່ເນື່ອງ. ໜຶ່ງ ເຮົາກໍຍ້ອນເຮົາບໍ່ມີທຶນ, ສອງ ມາກົນໄກພວກເຮົາແດ່ ໄປເຈີກັບສະພາບໂຄວິດແດ່ ວິກິດທາງດ້ານເສດຖະກິດແດ່ ເຮົາມີເງິນຈຳກັດຫຼາຍ. ສະນັ້ນ ລັດຖະບານອອກນະໂຍບາຍ ສະພາຮັບຮອງວ່າ ການສ້ອມແປງເສັ້ນທາງໄລຍະໃໝ່ແມ່ນການສ້ອມແປງຟື້ນຟູທາງເດີມ ເພື່ອເກັບຕາມເປົ້າໝາຍ ບໍ່ແມ່ນເກັບຄືຈຳປາສັກເດ້ ບໍ່ຄືຈຳປາສັກ. ຂໍໂທດຫຼາຍໆ. ແລະກະຄືຫຼາຍປະເທດເຂົາກໍເກັບ ພວກເຮົາກໍໄປຫວຽດ ໄປຈີນ ໄປໄທກໍເກັບ. ສະຖານທູດຕ່າງໆ ຂ້າພະເຈົ້າຮັບໜ້າທີ່ວ່າ ເຂົາເຈົ້າກໍເວົ້າວ່າ ພວກທ່ານຂໍໃຫ້ເກັບເງິນ ເກັບຄ່າຜ່ານທາງຊະ ພວກເຮົາຮັ່ງມີເຮົາກໍເກັບ. ຄືຢູ່ຈີນກໍເກັບ ຫວຽດນາມກໍເກັບ ຫຼາຍປະເທດກໍເກັບຄືກັນ. ຢ່າຊິເຮັດຊະວ່າຄືເຮົານີ້ມີເງິນ ຄືຮັ່ງເຮົາມີ ບໍ່ໄດ້. ສະນັ້ນຄືວ່າເຮົາກໍຫັນທິດເກັບຕາມເປົ້າໝາຍ ວ່າດຽວນີ້ສັງຄົມກໍຍອມຮັບ ເຂົາເຈົ້າພ້ອມຈະຈ່າຍ. ເຮົາສຶກສາເກັບກຳຂໍ້ມູນຄ່າວໆວ່າເຂົາພ້ອມຈະຈ່າຍ ຈະບໍ່ຄືຜ່ານມານີ້ແມ່ນບັນຫາມັນກະທົບແທ້ ແຕ່ສຳລັບພວກເຮົາເກັບມີເປົ້າໝາຍເນາະ. ສະນັ້ນຂ້າພະເຈົ້າຂໍຕອບ ບໍ່ແມ່ນ BOT ແມ່ນ OPPRC ທີ່ຫຼາຍໆປະເທດເຂົາເຈົ້າກໍເຮັດເນາະ. ອັນນີ້ມານຳໃຊ້ເພື່ອຈະມີສະສົມທຶນຮອນ ແລະໃຫ້ເອກະຊົນ ຫຼັກໆເອກະຊົນມາຊ່ວຍພວກເຮົາ. ຄັນເຮົາຖ້າແຕ່ລັດຢ່າງດຽວນີ້ແລ້ວແຫຼະ ບໍ່ມີເງິນ ຄືຄູ່ມື້ນີ້ໜັກແຫຼະ. ເສັ້ນທາງ ຄັນເຮົາແປງເອົາເງິນມາຈ່າຍແທ້ໆ ຕາມທະນາຄານໂລກໃຫ້ຄຳເຫັນປະມານຫຼາຍປີລະ ປະມານ 7,000 8,000 ຕື້ຕໍ່ປີ ທີ່ສາມາດຟື້ນຟູເສັ້ນທາງທີ່ເປັນຢູ່. ຈຳນວນໜຶ່ງກໍເບິດອາຍຸເສັ້ນທາງພວກເຮົານີ້ ແລ້ວກົນໄກສ້ອມແປງເຮົາມັນບໍ່ຕໍ່ເນື່ອງນີ້ ມັນກໍເປັນບັນຫາແທ້. ອັນນີ້ຂໍຕອບ ຈະບໍ່ເປັນຄືຈຳປາສັກເນາະ ຂໍໂທດ. ອັນທີສອງ ກ່ຽວກັບ BRT ນີ້ ກະສັງຄົມກໍເປັນຫ່ວງ ຫຼາຍຄົນກໍເປັນຫ່ວງ ພວກເຮົາກະ ກະຊວງມີຄວາມຮັບຜິດຊອບກໍໄດ້ຄົ້ນຄວ້າ ແລກປ່ຽນຫຼາຍພາກສ່ວນ ໂດຍສະເພາະກັບຜູ້ໃຫ້ທຶນ ກັບໂຄງການຕ່າງໆ ຂັ້ນເທິງສູງສຸດພວກເຮົາກໍຊີ້ນຳ ຕ້ອງໄດ້ຄົ້ນຄວ້າແທ້ໆ. ແລະ ປັດຈຸບັນພວກເຮົາກຳລັງຊິປັບປຸງແບບ ເທື່ອເຮັດໄປແລ້ວຢູ່ ແຕ່ຕ້ອງໄດ້ປັບປຸງ ເນື່ອງຈາກວ່າຂ້າພະເຈົ້າກໍເຈລະຈາກັບ ADB ກໍເຄັ່ງຕຶງເດ້ ເຂົາເຈົ້າກໍເວົ້າໜັກ ແຕ່ເຮົາກໍຂໍຮ້ອງ ເພາະວ່າເຮົາ ນະໂຍບາຍເຮົາຮັບໃຊ້ປະຊາຊົນ ຟັງຄຳເຫັນຂອງປະຊາຊົນ ອັນໃດປະຊາຊົນບໍ່ຮ້ອງຮຽນ ປະຊາຊົນບໍ່ຍອມຮັບ ກໍຕ້ອງໄດ້ປັບໄປຕາມຄວາມຮຽກຮ້ອງຕ້ອງການຂອງປະຊາຊົນ ກໍຄື ສສ ໄດ້ມີຄຳເຫັນ ພວກເຮົາສະເໜີປັບປຸງແບບ ດຽວນີ້ກໍ ADB ກໍສະທ້ອນກັບໜັກສົມຄວນ ວ່າພວກເຮົາຈະຕ້ອງໄດ້ກະທົບ ຈະຕ້ອງໄດ້ຕັດເງິນຜູ້ໃດ ຈະຕ້ອງໄດ້ໂຈະບາງໂຄງການຕ່າງໆ ຕໍ່ກະຊວງ ຍທຂ ນີ້ ເພິ່ນຈະເປັນຕົ້ນເງິນກູ້ຢືມຫຍັງຕ່າງ ເພິ່ນກໍວ່າອາດຊິກະທົບ ແຕ່ວ່າເຮົາກໍພະຍາຍາມໂນ້ມນ້າວເພິ່ນ. ພວກເຮົາເຫັນຄວາມສຳຄັນໂຄງການນີ້ສຳຄັນຫຼາຍ ໂຄງການຂົນສົ່ງແບບຍືນຍົງ ເຫັນວ່າຢູ່ຫຼາຍປະເທດໃນໂລກເຂົາເຈົ້າກໍເຮັດ ກໍເປັນວິທີແກ້ຂັ້ນຕົ້ນໃນການແກ້ລົດຕິດ ບໍ່ແມ່ນວ່າຈະແກ້ໄດ້ເລີຍ ບໍ່ແມ່ນ ມັນຈະມີຫຼາຍໆທາງອອກໃນການແກ້ໄຂລົດຕິດ. ສະນັ້ນ ຂ້າພະເຈົ້າກຳລັງເຈລະຈາຢູ່ ແລ້ວກໍຂໍທິດຄຳເຫັນຂັ້ນເທິງຢູ່ ແລະ ໂນ້ມນ້າວຢາກໃຫ້ເພິ່ນເຂົ້າໃຈ ແລະ ພວກເຮົາບໍ່ແມ່ນເຮົາຍົກເລີກໂຄງການໃດ ບໍ່ແມ່ນຍົກເລີກໂຄງການ ແມ່ນການປັບແບບໃຫ້ມັນເຂົ້າກັບສະພາບ ສປປ ລາວ ເນື່ອງວ່າທາງເຮົາແຄບ ຈະຕ້ອງຮູບແບບຂີດເສັ້ນເປັນຄູ່ຄືນເອົາເນາະ ເພື່ອໃຫ້ເວລາວ່າງໃຫ້ລົດຄັນອື່ນສາມາດໃຊ້ຊ່ອງວ່າງນັ້ນນຳໄດ້ເນາະ. ອັນນີ້ພວກເຮົາກຳລັງເວົ້າກັນຢູ່ ລັດຖະບານກະຊີ້ນຳ ກຳລັງຂຸ້ນຂ້ຽວຢູ່ ແຕ່ກໍເໝາະເຈາະພໍດີ ຊ່ວງໃສ່ວັນຊາດແດ່ ອີ່ຫຍັງແດ່ ຂັ້ນເທິງກໍວ່າໃຫ້ເລັ່ງ ໃຫ້ຮີບຮ້ອນ ໃຫ້ທຳຄວາມເຂົ້າໃຈ ເພື່ອໃຫ້ສັງຄົມສາມາດຍອມຮັບຕໍ່ກັບບັນຫາດັ່ງກ່າວ. ເຈົ້າ ຂອບໃຈທ່ານປະທານ.